ບາຍດີພີ່ນ້ອງ ມາພົບກັນຕອນເພດໆເນາະ. ມື້ນີ້ເຮົາຊິມາເຮັດບານໝາກຕານພີ່ນ້ອງ. ໃຜແດ່ເຄີຍກິນເນາະ? ລູກຕານ ເຂົາເອີ້ນລູກຕານບໍ່? ຂອງອັນນັ້ນຍ່າເອື້ອຍແບ້ວເອົາມາໃຫ້ເນາະ ມື້ວານນີ້. ຄິດຢາກກິນ ກິນບານພີ່ນ້ອງ. ດຽວຊິລອງເອົາມາເຮັດບານເນາະ. ມັນຊິແຊບຢູ່ ຫາກະແກ່ແລ້ວເດ້. ຕົ້ມເອົາເນາະ. ເຮົາຊິຜ່ານເປືອກກ່ອນເດີພີ່ນ້ອງ ແລ້ວກໍເອົາໄປຕົ້ມໃສ່ນ້ຳກະທິ. ຄົນໄທກໍຊິມັກເຮັດເດີແກ້ວ. ມັນຊິຄ້າຍໆອັນນັ້ນເນາະ ລູກອີ່ຫຍັງກໍ ລູກຕາວເນາະ. ອີ່ຫຍັງລະຫວ່າງ ຕານນີ້ ລູກຕານ ຂະໜາດຢູ່ປະເທດລາວຍັງຫາກິນຍາກເລີຍພີ່ນ້ອງ ລູກຕານ. ບ້ານເຮົານີ້ຕັ້ງບໍ່ມີເລີຍ ບໍ່ມີພໍກົກ. ບ້ານອື່ນຫັ້ນຫຼາຍ. ເກືອລະບໍ່? ເກືອບໍ່? ໄຂ່ເປັດໄຂ່ສັບ. ເຮົາຊິຜ່ານເອົາເປືອກອອກກ່ອນ. ຜ່ານເປືອກແລ້ວກໍເອົາໄປຊອຍໆ ແລ້ວກໍຕົ້ມພີ່ນ້ອງ. ຕົ້ມໃສ່ນ້ຳກະທິ. ແກ້ວເຫັນເບິດຢູ່ບໍ່ນີ້ແກ້ວ? ແກ້ວຢູ່ນ້ຳໃຫ້ແມ່. ປອກເປືອກກ່ອນເດີພີ່ນ້ອງ ແລ້ວກໍເອົາມາຊອຍ. ຕົວອ່ອນກິນບໍ່ໄດ້ບໍ່ຈັກ. ໃຜຊິໄດ້ເບິ່ງ? ແກ້ວເອົາໄປກິນ. ແກ້ວເອົາຕົ້ມໃສ່ທີ່ບາງໆ ກໍຫຍ້ຳດີ. ເອີ ນ້ຳກໍຫຍ້ຳປຸດໆເນາະ. ກຳລັງຄ້າງໝໍ້ໄວ້ພີ່ນ້ອງ ຊິຕົ້ມເນາະ. ຕົວນີ້ເຮົາເອົາມາປອກເປືອກກ່ອນ. ເຂົ້າບໍ່ເປັນ ຂ້ອຍໃສ່ຕັງ. ເຮົາຊິຊອຍກ່ອນເນາະ ຊອຍເປັນຕອນເປັນຕອນນ້ອຍໆ ແລ້ວກໍເອົາໄປຕົ້ມ. ຫູ ແກ່ເດີເຮີ້ຍ. ຄຽງບໍ່ມີ. ຄຽງຂີ້ຄ້ານເອົາມາ ເອົາໄປເອົາມາຕິ ຊັ້ນຈັກອັນ. ຄຽງລ້າງກໍໄດ້ ຄັນຊິເອົາມາກໍດີ. ຊອຍເປັນຕອນດຽວນີ້ພີ່ນ້ອງ ເປັນຕອນແບບນີ້ບໍ່ຮຽນ ແບບນີ້ບໍ່? ແກ່ເຕີບ. ເຕົາໄດ້ຫຍ້ຳ ຫຍ້ຳບໍ່ໄດ້ບໍ່ລູກເຕົາ? ລູກເຕົາຊິຫຍ້ຳຍາກເນາະພີ່ນ້ອງ. ຄ່າຊ່າງ ຈັກວ່າຄ່າຊ່າງມັນເທົ່າໃດ? ແລ້ວມັນອ່ອນຈາກຕອນໃຫຍ່. ອຸປະກອນຫຍັງວ່າເຮົາ ແລ້ວມັນແກ່ຄືກັນເນາະ. ບັກອັນນີ້ບັກຕານຢາກແກ່ແດ່ເດີ ແຕ່ກໍຢ່ານະ ແຊບຄືເກົ່າ ຫອມ. ບານໝາກຕານ ເບິ່ງຊິມກ່ອນ. ຄືແຂງແທ້. ມັນແກ່ແຮງ ບໍ່ໃສ່ຢູ່ບໍ່ນີ້? ມັນອ່ອນແລ້ວກໍແປ້ງບາງ. ມັນຊິຊອຍໂຕອັນນີ້ກ່ອນ. ຄຽງລ້າງດີແລ້ວບໍ່? ຢ້ານມັນເໝັນ ລ້າງດີ ຈ້ະ. ດົມເບິ່ງ. ບາງໆ ບາງໆ. ເຂົາຊິເຮັດໃຫ້ຢູ່ບໍ່? ເຂົາຢ້ານເຂົາຄາເຮັດມື້ອື່ນ. ໂອ້ຍ ເພື່ອມື້ອື່ນມັນກໍແລ້ວແລ້ວເນາະ ອີ່ຜຶກມັນຈະມີອີ່ສັງ. ຫ້ອງນ້ຳຕິ ກິນໄປ. ອະໄລກັບແມງກະພຸນ. ຫ້ອງນ້ຳຈະໄດ້ຂີ້ໄຟ. ເວົ້າເລື່ອງຊິເຮັດຫ້ອງນ້ຳພີ່ນ້ອງ ເຮືອນສາວຕີບ ອີ່ພໍ່ລາວເຮັດຫ້ອງນ້ຳໃໝ່ເນາະ ເພາະວ່າແຂກຄົນມາ ມັນເຂົ້າມາຫ້ອງນ້ຳໃນເຮືອນມັນຍາກ ມັນສູງນຳ. ແມ່ນ ກໍເລີຍວ່າເຮັດຫ້ອງນ້ຳໃໝ່ໃຫ້ມັນທັນບຸນເນາະ. ດຽວເລີຍ ມັນກໍແມ່ນແຕ່ທັງດຽວ ທັງກໍ່ ທັງມຸງ ທັງອັນນັ້ນ. ກໍວ່າເຮົາຊິເຮັດບຸນບ້ານພີ່ນ້ອງ ມີແຂກຄົນມາເຂົ້າຫ້ອງນ້ຳນະເນາະ. ຫ້ອງນ້ຳເອົາແບບນັ້ນຕິແມ່ ແບບຄືນັ້ນຕັ້ງ ບໍ່ເອົາແບບຢອງໆ. ຊິຈະຄາມືຈອດຊື່ໆ ນີ້ຊິເຮັດອີ່ຫຍັງ? ບໍ່ມັກຜົວແທ້ນະແກ້ວ. ຂ້ອຍມັກຢູ່ ນັ່ງຢອງໆ ປວດຂາ. ຄາມື ເຮົາຊິໄດ້ເຮັດອີ່ຫຍັງ ມັນກໍຕັດ ແລ້ວຂ້ອຍຊິໄດ້ເອົາ ພໍດີຂາລອຍ ຊິທັນຢູ່ບໍ່ເດ້ ເຮັດຫ້ອງນ້ຳ. ເອົາມັນທັນ ຂຸດບໍ່ແຫຼະ ແຕ່ວ່າສາວຕີບໍ່ໄດ້ຖ່າຍໃຫ້ເບິ່ງ ດຽວຈັກໜ້ອຍຊິໄປໃຫ້ເບິ່ງເນາະ. ເຈົ້າບໍ່ມັກເຈົ້າກໍນັ່ງຢູ່ໃນ ຫ້ອງນ້ຳ ເຂົ້າຢູ່ໃນ ຢ້ານແຕ່ບໍ່ທັນບຸນນັ້ນແຫຼະ. ຜົວນັ່ງ ຜົວນັ່ງແບບນັ່ງຄືຕັ້ງ ເຈົ້າກໍເຂົ້າຢູ່ໃນ ຂ້ອຍມັກແບບຜົວນັ່ງ ຂີ້ບໍ່ອອກ. ຜົວ ນັ່ງກໍໃສ່ກອກນ້ຳໄຄເດີເຮີ້ຍ ນ້ຳອັນນັ້ນໄຄໄດ໋ ເຮົາບໍ່ທັນໄດ້ເຈາະນ້ຳ. ມັນຊິເປັນຫຍັງ? ສີດ ມັນກໍມີຫົວສີດ. ກ່ຽວຜ້າເອົາກໍໄດ້ ຕົວໃດມັນນະ ຫຍັງເນາະ ເສຍ ສີດຕົວນີ້. ແຕ່ງໜ້າຂໍສູງປານນັ້ນ 3 ແມັດ ຂໍ 2 ແມັດ. ມັນຕິດກັນຢູ່ ບໍ່ໄດ້ສູງນະ. ມັນຕັ້ງກັບທີ່. ຜູ້ດີໃສ່ຄົວ ບໍ່ແມ່ນຊິໄດ້ໃສ່ນ້ຳຢ່າງຢາ. ຊອດແລ້ວກໍເອົາໄປຕົ້ມເດີພີ່ນ້ອງ. ນີ້ ຕານໃສໆ ຄັ້ງແລກເນາະ ສາວຕິຊິໄດ້ກິນຫວານຕານ. ເຄີຍກິນຈັກເທື່ອ? ບາງໆເດີແກ້ວເດີ ແກ່ແລ້ວນີ້. ຕານກັບໝາກຕານແກ່ເນາະ. ຄົນໄທເຂົາເຮັດແຕ່ລອຍແກ້ວ ຕົ້ມນ້ຳຕານຂາວລອຍແກ້ວໃສ່. ຕອນນີ້ເຮົາກຳລັງຕົ້ມນ້ຳຕານຢູ່. ເຂົາໃສ່ອັນນັ້ນ ໃບເຕີຍ. ຫຍ້ຳບໍ່ໄດ້ ເອົາບໍ່ຈັກເນາະ ຊອຍຍາກເດີ ໝາກຕານມັນມື່ນ. ໃຜແຂ້ວບໍ່ດີກໍ I'm so sorry ນະ ຊອຍສ່ຳໃດສ່ຳໜຶ່ງ ເຮັດແດກມັນກໍໄດ້. ແຕ່ມັນຫຍ້ຳບໍ່ຂາດ ອີແກ້ວມັນເຮັດຕອນຫຍ້ຳ ມັນອັນນັ້ນແກ່. ມັນຍັງໜາຢູ່. ຄວາມຈິງ ຕົວໃຫຍ່ ຕົວອ່ອນເຮັດໜາ. ນ້ຳບົກເລີຍເທື່ອໜຶ່ງ ຈອດຕາຍັງບໍ່ທັນແລ້ວຢູ່. ເຮົາຍັງຄ້າງບໍ່ວະ? ຄ້າງໄວ້ແມ່ເອີຍ. ເຮັດແຕ່ເຕົາແກັສເບິດຊິ ຕົ້ມກ່ອນ ເພາະວ່າບັກຕານມັນຫຍາບແຮງ. ຄັນບັກຕານນີ້ ຫາກເຂົາເຫັນເຂົາເຮັດ ເຂົາບໍ່ໄດ້ຕົ້ມໄດ້ຫຽນ. ຕົ້ມບັກຕານ ຕົ້ມຄາວດຽວ ເຂົາຕົ້ມກະທິນ້ຳຕານ ເຂົາເອົານີ້ລົງດັງຄາວດຽວ ກໍຕົ້ມ. ເອົາກະທິນ້ຳຕານໃສ່ເລີຍບໍ່ຫຽນ? ຕົ້ມກະທິນ້ຳຕານ ນ້ຳຕານໃສ່ແລ້ວກໍເອົາກະທິລົງ ອັນນີ້ລົງກ່ອນນະ. ນ້ຳຕານເທລົງ. ເອີຍ ພີ່ນ້ອງ ເຮືອນສາວຕີບມີເຕົາແກັສ. ເຕົາແກັສກັບເຕົາຊີວິດນະ. ເອົາມາແຕ່ຫ້ອງເນາະ ເອົາມາແຕ່ໄທພຸ້ນແຫຼະ. ປົກກະຕິເຮັດຫຍັງກໍຕ້ອງດັງໄຟຍາກ. ຍາກຂ້ອຍນີ້ແຫຼະ. ຖ້ານ້ຳຕານມັນລະລາຍແລ້ວ ເຮົາກໍຊິເອົາກະທິລົງ ແລ້ວກໍເອົານ້ຳຕານລົງ ແລ້ວກໍ ມັນລະລາຍແຕ່ເຫິງເດນະ. ໃສ່ອີກບໍ່ນ້ຳຕານ? ໃສ່ອີກ ເພາະວ່າມັນບໍ່ຫວານ. ສີຄືຊິເປັນເບົາຫວານຄັກ. ໃສ່ເກືອນຳ ໜ້ອຍໜຶ່ງ ຕັດຄວາມຫວານ. ຄວາມຫວານຕ້ອງໃສ່. ບໍ່ມີໃບເຕີຍ ມີໃບເຕີຍຫອມແຊບ. ໃສ່ເກືອແລ້ວຕັດຄວາມຫວານ ເອົາຫວານ. ຕອນນັ້ນໃບເຕີຍກົກສະເຕຍຫຼາຍເປັນດາຍ. ມັນຕາຍ ຄືວ່າ ມັນດັບເບິດ. ຊື່ໆ ມັນກໍດັບເນາະ. ເປັນນຳເດັກນ້ອຍດົກໄປຫຼິ້ນນຳ ບັກນັດຫັ້ນນະ. ພີ່ນ້ອງນະ ດຽວເຮົາເອົາກະທິລົງເລີຍ. ໝາກຫຸ່ງມັນຊິຫ່ຽວກ່ອນເດ້ ອັນນັ້ນລາວເອົາມາໃຫ້ໝາກຫຸ່ງແຕ່ເຫິງເດ້. ຫຼາຍບໍ່ຈັກນຳ ຫຼາຍດອກເນາະ. ອັນນີ້ເນາະ ໃສ່ນ້ຳແຂງນີ້ກ່ອນ. ຖ້າຕົ້ມມັນກໍຊິອັນນີ້ບໍ່ວ່ານ້ຳຕານ ຊິອ່ອນມັ້ງ. ມັນຊິເປື່ອຍຢູ່ບໍ່? ດຽວ ມັນແກ່ແດ່ນະ ເພາະວ່າ ເປື່ອຍຄືກັນ. ແຕ່ວ່າເປື່ອຍມັນກໍບໍ່ໄດ້ແມ່ນວ່າເປື່ອຍແບບຂາດອອກກັນ ບໍ່ໄດ້ແມ່ນເປື່ອຍ ເປັນເຢນລີ. ພໍດີເຮົາຫຍ້ຳປຸດໆ. ມັນຄືວ່າແຊບ. ມາ ຕອນນີ້ເຮົາຊິເອົາອັນນີ້ເຮົາລົງເລີຍຊະ ມາໃກ້ໆ ເລີຍແກ້ວ. ນີ້ເອົາລູກຕານລົງແລ້ວຄ່ະພີ່ນ້ອງ. ຢ່າເດີ ຢ່າດອກ. ປ້າ ຄັ້ງແລກໄດ້ກິນບ້ານລູກຕານ. ໂອ້ ຫຼາຍ ຫຼາຍ ມັນກໍໃກ້ແກ້ວ. ເຍອະຢູ່ນະ ຫຼາຍຢູ່ນະ. ອຸ້ຍ ຄັ້ງແລກເດີພີ່ນ້ອງ ເຮັດຜິດພາດສູດກໍຂໍໂທດນຳເດີ ຕົວໃດບໍ່ຖືກກະເມັ້ນບໍ່ໄດ້ເນາະ. ດຽວບັດທີບາງເທື່ອໜ້າເຮົາ ແກ້ມື ແກ້ມືໃໝ່ ຄັນມັນມີບັກຕານ. ຢ້ານແຕ່ບັກຕານມັນແກ່ກ່ອນຫັ້ນຕິ. ຫວານສ່ຳນີ້ພໍດີ ຖ້າມັນພົດກ່ອນເນາະ. ປ້າ ພີ່ນ້ອງ ແລ້ວແລ້ວເດີ ຫວານລູກຕານເນາະ. ຫວານລູກຕານ ພໍດີເປັນຕາແຊບພີ່ນ້ອງ. ເຄິ່ງໝໍ້ພຸ້ນ ບັກຫຼາຍໆ ແມ່ນນີ້. ດຽວເຮົາຊິຕັກໄວ້ກ່ອນເນາະ ໃຫ້ມັນເຢັນ ເຮົາຈະເອົານ້ຳແຂງໃສ່ພີ່ນ້ອງ. ໃສ່ນ້ຳແຂງເນາະ ມັນຈັ່ງຊິແຊບ ຫວານເຢັນ. ອັນນີ້ຍັງຮ້ອນຢູ່ ເຮົາຕັກກ່ອນຈະເອົາໄປກິນໃຫ້ມັນເຢັນກ່ອນເນາະ. ຖ້າເບິ່ງຕອນເຮົາກິນຊະພີ່ນ້ອງເອີຍ. ຕັກກ່ອນ ຕັກເບື້ອງຊ້າຍ. ມາພີ່ນ້ອງ ຫຼັງຈາກສາວຕີບຕົ້ມຫວານແລ້ວເນາະ ຊິປະໃຫ້ມັນເຢັນກ່ອນເດີ ເພາະວ່າມັນຮ້ອນກິນບໍ່ແຊບເນາະ. ຄັນເຮົາຊິໃສ່ນ້ຳແຂງ ມັນກໍນ້ຳແຂງເປື່ອຍຫັ້ນນະພີ່ນ້ອງ. ສາວຕີບຊິມາຕຳສົ້ມໃຫ້ເອື້ອຍແວວກິນເນາະ ລາວບອກວ່າໄດ້ກິນຕຳສົ້ມ ຕຳແມງກະພຸ້ນເດີພີ່ນ້ອງ. ຈົນບໍ່ໄດ້ພັກຜ່ອນ ມື້ນີ້ເຮັດຫຍັງກໍເຮັດຕໍ່ ກໍເລີຍເຮັດກິນເພນ ແລ້ວກໍເຮັດຫວານພີ່ນ້ອງ ແລ້ວກໍມາເຮັດແມງອັນນີ້ເນາະ ຕຳສົ້ມກິນຫຼາຍໆຄົນໂລດມື້ນີ້. ຊວນບ່າວສຸກມາກິນນຳຄືກັນ ເພິ່ນຢາກກິນຕຳສົ້ມພໍດີເນາະ. ກິນເບິດມື້ພີ່ນ້ອງ ມື້ນີ້ອາຫານມີເດ້ ເພາະວ່າເອື້ອຍລາວຊື້ມາ. ແລ້ວດຽວເຮົາຊິມາເຮັດ ແກະກຸ້ງນຳພີ່ນ້ອງ. ນີ້ເຮົາຊິເອົາມາຕຳ ພໍດີເບິດນີ້ເລີຍ ອັນນີ້ຕຳ. ໄປ ຖ້າເບິ່ງຕອນຕຳຊະແກ້ວ. ຖ້າຕີບລວກແມງກະພຸນອີ່ຫຍັງຮຽບຮ້ອຍເນາະ. ໂອ້ຍ ຍັງວ່າກໍຫຼາຍໆ. ຕຳສົ້ມອີກແລ້ວ ມື້ນີ້ບໍ່ໄດ້ພັກໄດ້ຜ່ອນເນາະ ແຕ່ແນວເຮັດສ້າງກິນເບິດມື້. ເຮົາຊິມາຕຳສົ້ມໝາກຫຸ່ງເນາະ ຕຳເຂົ້າປຸ້ນພີ່ນ້ອງ ໃສ່ໝາກຫຸ່ງນຳ ໃສ່ອາຫານທະເລເຕັມຊຸດເລີຍ ນຳທັງຫົວທັງກຸ້ງ ຕຳແມງກະພຸນພີ່ນ້ອງ ກິນຫຼາຍຄົນເນາະ. ຈະເປັນຮອດພີ່ນ້ອງເອີຍ ໃສ່ຜົງຊູລົດ ຕຳເລີຍ ໃສ່ໜ້ອຍ ໃສ່ໜ້ອຍ ໃສ່ຫຼາຍ ແຊບຫຼາຍ. ນ້ຳຕານກ່ອນ ໂອ້ຍ ຮອດອັນນີ້ພີ່ນ້ອງເອີຍ ບໍ່ເຄີຍຮອດມາ. ພໍ ຖ້າກິນກ່ອນຕິ ຢ່າຊິພ້າວໄປຕິ. ໄປໃສ? ໄປເອົາລົດ ໄປເອົາລົດ ເອົາລົດໄປໃສ? ນາຂານ ເອົານາຂານບໍ່? ຊິເຜັດເນາະ ເອົາເບິ່ງໄກ່ເບິ່ງແກ້ວ ມັນຄືຫຼາຍ ແມ່ເດ້ ລາວຊິກິນໄດ້ ມັນໝາກພິກອັນນີ້ ກິນບໍ່ໄດ້ກໍຊ່າງເນາະ ມັນຫຼາຍຂະໜາດ. ຕາຍ ໝາກເລັ່ນເປັນຕາແຊບ ຕາແຊບເນາະ ໝາກເລັ່ນແບບວ່າເຂົາກິນຫັ້ນນະພີ່ນ້ອງ ກິນດິນ ກິນໃສ່ອັນນັ້ນ ຜັກສະຫຼັດ ຍຳສະຫຼັດ ໃສ່ຍຳສະຫຼັດເນາະ ແບບນີ້ເນາະ ຫຼືວ່າລ້ຽງໃສ່ຈານກໍໄດ້. ເຮົາຊິປາໄປໃສ່ກ່ອນ ຍຳສະຫຼັດຫະ ຊື້ສະຫຼັດມາ ເປັນບາດຈັ່ງເຮັດ ມັນໄປເສດໄປຊັດ ມັນອັນນັ້ນ ເຫັນຢູ່ບໍ່? ເຫັນໄກ່ຢູ່ບໍ່? ມັນຫຼາຍອີ່ຫຼີ ໂອ້ ຕາຍ ເຈົ້າໝາກເລັ່ນ ແນວສະສະ ເຮັດຈັ່ງໃດໄດ້ເອົາກິນເນາະ ຢາກກິນສົ້ມພີ່ນ້ອງ ແລ້ວກໍຊິຊວນກັນຫຼາຍໆຄົນເນາະ ມາກິນ ບ່າວສຸກ ສາວຈັນ ສາວຍຸ້ຍ ສາວເຕ້ຍ ໃສ່ມະເຂືອເທດຫຼາຍໆ ແຊບ. ຮ້ອນໂທລະສັບ ສະຮ້ອນບໍ່? ອາກາດມັນຮ້ອນຫຼາຍພີ່ນ້ອງເອີຍ ສາວຕີເປັນເຫື່ອຍ່ອຍເຫື່ອຍັງ ເຫື່ອຂ້ອຍໄດ້ເປັນນ້ຳເລີຍ. ສາວຕີເປັນຄົນມັກເຮັດພີ່ນ້ອງ ມັກຕຳສົ້ມ ເບິດມື້ກໍໄດ້ ເປີດຮ້ານຂາຍໂລດ ສົງການນີ້ ມີອີ່ດອກ. ຢ້ານເຈົ້າຂອງຮ້ານເມົາຢູ່ຮ້ານ. ໂອ້ ຟັງແຕ່ວ່າສົງການບໍ່ຢູ່ຮອດເຮືອນ. ນ້ຳຫຼາຍ ຂາຍນ້ຳປັ່ນຮ້ອນໆແນວນີ້ ຂາຍສອກຂາຍສະ. ຮ້ອນຈົນຊິຈັບບໍ່ໄດ້ໂທລະສັບຢູ່. ເອົາເບິ່ງໄກ່ເບິ່ງແກ້ວເບິ່ງຄົກ ຊາວຕິໄປໄກ່ເບິ່ງຫາ. ເຂັ້ມຂຸ້ນແຮງ ໃສ່ມັນລົງໄປ. ໃສ່ເລີຍ ໃສ່ມາອີກກະທິມໜຶ່ງ ແຊບຫຼາຍເນາະ ແຊບເນາະ. ນ້ຳຕານກ່ອນ ນ້ຳຕານ ແລ້ວກະເອົານ້ຳປາໃຫ້ເດີຈັກໜ້ອຍ ປິດກ່ອນກໍໄດ້. ໂອ້ຍ ມາພີ່ນ້ອງ ເຮົາຊິເອົາມາຄົນເລີຍ ນັ້ນຄືຫຼາຍແທ້ເດ. ຄົນຫຼາຍກິນຫຼາຍ. ແຊບຢູ່ບໍ່ເດ ຕຳນ້ຳມັນຈັກແຊບໃດ. ແລ້ວຊິເອົາລົງໄກ່ເບິ່ງແກ້ວ ປ້າດ ເນາະ. ໂອ້ ໃສ່ອັນນັ້ນລົງໄປ. ມາພີ່ນ້ອງ ເຮົາຊິເອົາອັນທີເດັດຂອງເຮົາໃສ່. ມີກຸ້ງເນາະ ແລ້ວກໍແມງກະພຸນ ແລ້ວກໍຫອຍແຄງ ຍວກ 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 ພີ່ນ້ອງເອີຍ ເຕັມຖາດເລີຍ. ແຊບບໍ່ເຫຼືອນະຄະ ວັນນີ້ຕອນເຍອະມາກເລີຍ ຈຸໃຈມາກເລີຍ. ພີ່ນ້ອງ ເອົາມາໃກ້ໆເບິ່ງລະ. ປ້າດ ພີ່ນ້ອງ ວ້າວ ຄ່ອຍຍົວະເນາະ ມັນຊິອັນນັ້ນ Amazing. ມັນຊິແຊບແບບວ່ານ້ຳລາຍຫຼາຍເນາະ ບໍ່ເຄີຍຕຳຫຼາຍປານໃດຈັກເທື່ອ ພີ່ນ້ອງ. ຕຳສົ້ມເນາະ ດຽວໃຫ້ນ້ອງແກ້ວໄປລ້າງເອົາຜັກເດີ ມາກິນຕັບ. ໄປພີ່ນ້ອງ ຖ້າເບິ່ງຕອນເຮົານັ້ນກິນຊະ ຍາວແລ້ວຄລິບກໍດີ. ປ້າດ ພີ່ນ້ອງ ເຕັມກະຖາດໃຫຍ່ ຕຳກຸ້ງ ຕຳແມງກະພຸນ ມາເດີ ມາເດີ. ສະບາຍດີພີ່ນ້ອງ ກິນຕັບສົ້ມ ມາເດີພີ່ນ້ອງ ສຸກຈັ່ງໃດຍັງກຳລັງອັນນະ ມາ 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 ແຊບ ແຊບ ເອົາບໍ່ແມ່ປຸງ ຕຳພໍດີເຕັມຖາດໃຫ້ແມ່ປຸງກິນ. ຄືເປັນຈັ່ງໃດເນາະ? ເຄັມເນາະ ເຄັມ ຄືເວີເນາະ ໄປນອນຢູ່ວັດ ເຢັນໄດ້ຢູ່ທາງນີ້ ມາແບບປະຕູບ້ານນີ້ເນາະ ບ້ານມັນແຈບແຈບ ຊື້ມາ ລາວຕຳແຊບ ຄືຕຳບໍ່ແຊບ ຕຳທະເລກໍແຊບ ເອົາມາປົ່ນກໍບໍ່ມາ ຄັນກິນກໍບໍ່ມີ ຫາກິນກ່ອນນະພໍ່ ເພື່ອໄດ້ອີ່ຫຍັງມາ ມາ ມາ ແມ່ເຖົ້າກິນຕຳສົ້ມມາ ມາ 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 ມາເອົາແຕ່ບ້ານນີ້ ນົກອີ່ຫຍັງເລີຍນະ ນົກອັນນັ້ນ ນົກທິດາ ກວາງ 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 ຈັບກັນຈ້າ ມາ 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 ຕັ້ງມາໃຫ້ຊຸມນະ ໂອ້ຍ ເຕະຮະ ເຕະຮະ ເຮີ້ຍ ເຕັມກະຖາດເນາະ ລູກພີ່ ລູກພີ່ ຈັນໂກດກໍຈະໄປເນາະ ຂຶ້ນບໍ່ ຈັນມັນໄປໃສ ຈັກ ເອົາໄປທາງ ພີ່ ອອກແມ່ ອອກແມ່ ເອົາແມ່ ແກ້ວມາໃສ ແກ້ວຕັ້ງໄວ້ ສຸກນະແກ້ວຢູ່ໃນເຮືອນ ເອີ ມັນຫຼາຍຄົນ ຮະ ບໍ່ນະ ເຈົ້າຂຶ້ນເຂົາວ່າ ກໍເອົາ ເອົາ ນັ່ງເຕັງກັນ ປ້າດ ພີ່ນ້ອງເຕັມກະຖາດ ສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງ ກິນແບບວ່າ ກິນແບບວ່າຕາກແດດຮ້ອນໆໂດດນະ ຮ້ອນອະດີອະລໍ ເອີ ຈັກແຊບຈັກຫຍັງ ມັນຫຼາຍໆ ຂ້ອຍບໍ່ຈັກ ຂ້ອຍບໍ່ຈັກແຊບ ຕຳເປັນເຂົ້າປຸ້ນ ຕຳໃສ່ໝາກຫຸ່ງເຂົ້າປຸ້ນນຳ ແຊບບໍ່ແມ່ໃຫຍ່ຫຍອກ ຫົວກະ ຫົວກະດຸຍ ບໍ່ແຊບປານໃດ ເປັນເຝົ້າບໍ່ມາ ບໍ່ເອີ້ນໄດ້ ໂທຫາອີແດມັນວ່າອອກໄປບ້ານໂຄກພຸ້ນ ໄປອີ່ຫຍັງ ໄປຊື້ເສື້ອ ໄປໃສ່ງານດອງ ໂອ້ຍ ໄປກັບໃຜ ເອົາອີແຕ່ ເຫັນມັນຊວນຂ້ອຍຢູ່ໄປເຊ ພາກູໄປເຊແດ່ ໂອ້ ຈະເພ ເອົາມາເດີ ຂີ້ເຫຼົ້າ ມັນຊິແວະເອົາຢູ່ ເຂົາຕົ້ມແລ້ວເລີຍນະ ຂີ້ເຫຼົ້າ ຖາມມັນ ເອົາແມ່ບໍ່ເຖົ້າມັນບອກ ມາເທດບໍ່ ຖາມນ້ອງ ນ້ອງເຖົ້າບໍ່ທັນແລ້ວ ປະມານ ໄປໃສ ໄປລອງບໍ່ນີ້ ຕ້ອງກະເພາະ ນີ້ບໍ່ ຕ້ອງກະເພາະນີ້ແຫຼະ ມັນຊິໄດ້ກິນໄດ້ ໄປໃສກໍບໍ່ໄດ້ ມັນມີແຕ່ເມື່ອຍ ກູແຕນມາບໍ່ ໄປນອນ ຈັນໄປຊື້ເສື້ອມັນຕຽມດອງ ດອງໃສ ດອງໃສ ດອງແມ່ ກຸ້ງໄປໃສ ເຈົ້າ ບໍ່ວ່າເພິ່ນກິນເບິດ ມັນ ມັນນົວປານນັ້ນ ຕຳດິບ ມັນເຂົ້າໄປແລ້ວ ມີຄົນລົງບົກ ເປັນຕຳດິບ ໄປເສືອ ສູງຂຶ້ນມາເນາະ ຕ້ອງຄົນໃໝ່ ບໍ່ຢາກຄົນໄດ້ເລີຍ ມາເດີພີ່ນ້ອງ ກິນຕຳແມງກະພຸ້ນ ຍັງປະສົມກັນ ແມງກະພຸ້ນແຊບຢູ່ບໍ່ສຸກ ກຸດໆ ແຊບຢູ່ ບໍ່ເຄັມບໍ່ ໃສ່ນັ້ນນຳ ໃສ່ຜັກຫອມນຳ ນ້ຳຊຸບ ອີພໍ່ຍຳ ອີພໍ່ແຊບໄດ້ກິນຍຳຊຸບ ໄອ້ວ່າແມ່ໄອ້ ແມ່ມັນມາເນາະໄອ້ ແຊບບໍ່ແມ່ໃຫຍ່ຫຍອກ ແຊບບໍ່ແຊບມັນກິນທັງເກືອ ນ້ຳໃຫ້ກິນນະແມ່ ຕະຫຼອດເລີຍເນາະ ນົວ ກູກິນແນວນີ້ ແມ່ນບໍ່ ນີ້ປຸງໃຫ້ໝົດ ໃຫ້ກຸບຕົວຈິງ ຄືລົດຍັງໄປ ຮ້ອນນີ້ພີ່ນ້ອງ ເດີໄປໃສ່ ໂອ້ ມັນຮ້ອນ ຮ້ອນ ໄປດິນນັ້ນນະເນາະ ໄປດິນແກະເນາະ ນ້ຳຊິຮອດແກະ ອັນໃດວ່າພໍດີແຫຼະເບິດ ບ້ານເຮົາກໍບໍ່ມີ ແມ່ເກັບເນາະ ແກງນ້ຳເທ ເຄັມ ມັນໄດ້ຂອງອັນນີ້ມັນຈະເຄັມ ເອີ ປູກິນກາເຟ ເອົາໄວ້ເອົາໃຫ້ປະດາໄປງຸກ ງຸກເດີ ມັນກໍເປັນ ມັນກໍເປັນ ມັນຊິຕຳສູດເດຍ ກໍມັນໄດ້ກິນບໍ່ຢູ່ ແລ້ວໄປໃສ ປຽບໄປເຮືອນບຸນ ເຮັດກັບເຂົາເຖາະ. ມື້ອື່ນເຂົາແຈກເຂົ້າບໍ່? ປານໝາກຕານຂ້ອຍພີ່ນ້ອງ. ວ້າວ ຈາງ ຄືຊິແຊບ ບໍ່ຈັກໃສ່ອັນນັ້ນ ໃສ່ນ້ຳແຂງຈາງ ບໍ່ຈັກ ມາແຕ່ບ້ານ. ໃສ່ໄດ້ ໝາກຕານແກ່ສຸກ ແຊບ ແຊບ ຕານແກ່ ຕານຫຍ້າກໍເລີຍເອົາມາໃຫ້ ກໍເລີຍຄິດຢາກລອງເບິ່ງຫັ້ນນະ ເຫັນເຂົາເຮັດ ເຂົາພາກິນບ້ານ ບໍ່ຊິຍັງດຽວ ປາດ ຊິເບິດເດີ ຍັງແຕ່ຕອນເຂົ້າປຸ້ນ ໝາກຫຸ່ງຕອນເບິດແລ້ວ. ຄັນມັນອ່ອນຄືຊິແຊບເນາະ. ເອີ ມັນອ່ອນນະ ຕົວອ່ອນກໍມີ ແຕ່ປົນກັນໜ້ອຍໜຶ່ງ. ທັງຖອຍປາໝຶກນະ ມາເອີ້ນ ຕາວ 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 ເອີ ຄືບັກຕາວ ດຽວກັນ ຕາວກັບບັກຕາວ. ແຊບເສີຍ ມາເດີພີ່ນ້ອງເອີຍ ກິນຕຳສົມ ກິນບານໝາກຕານເນາະ ເຮັດໃຫ້ເອື້ອຍກິນມື້ນີ້ ເຮັດເບິດມື້. ແຊບບໍ່ບ່າວສຸກ? ບານໝາກຕານ. ອ່ອນແທ້ນະ. ອີພໍ່ກຳລັງຊິລຸກ ກໍວ່າ ເອົ້າ ແຊບ. ຈ້າພີ່ນ້ອງ ຈົບຄລິບຊະເນາະ ມັນຮ້ອນແດດຫຼາຍ. ເອົາໄວ້ພໍ້ກັນຄລິບໜ້າເດີ. ຄລິບນີ້ກໍເຮັດກິນ ເຮັດບານໝາກຕານເນາະ ກັບຕຳສົມໃຫ້ເອື້ອຍເຮົາກິນ ແລ້ວກະຊຸມແຊວກັນຫຼາຍຄົນ. ພໍ້ກັນຄລິບໜ້າເດີພີ່ນ້ອງ ບາຍບາຍ ໂຈ້ ບາຍບາຍ.